ມື້ນີ້ຊິພາໄປສ້າງປຸ່ມປິດຄອມພິວເຕີຢູ່ໜ້າເດັສທັອບເນາະ. ເຮົາຈະສ້າງເປັນໄຟລ໌ຊັອດຄັດປະຢູ່ໜ້າເດັສທັອບ ເວລາເຮົາປິດ ເຮົາຈະດັບເບິນຄລິກເຂົ້າເລີຍ ມັນຈະງ່າຍເນາະ. ນີ້ ໄຟລ໌ປິດໂຕນີ້ ໄຟລ໌ຊັດດາວນີ້ ເຮົາຈະມີແຕ່ສ້າງ ເຮົາສ້າງໄຟລ໌ຢູ່ໜ້າເດັສທັອບເນາະ ໄຟລ໌ຊັອດຄັດ ນິວ ແລ້ວກໍຊັອດຄັດ ນິວ ຂຽນເປັນຊັດດາວເນາະ ຊັດດາວ DOWN ແລ້ວກໍຍະວ່າງ ຂີດ S ຍະວ່າງ ຂີດ T ຍະວ່າງ ແລ້ວເລກ 0 ເນາະ ແລ້ວກໍກົດເນັກ ຊັດດາວ ຟິນິຊ ແລ້ວເຮົາຈະມາປ່ຽນໄອຄອນມັນເນາະ ຄລິກຂວາໃສ່ໂຕເຮົາສ້າງເມື່ອກີ້ ແລ້ວເຂົ້າພຣອບເພີຕີ້ ແລ້ວເຮົາເຊັງໄອຄອນນີ້ ກົດໂອເຄ ນີ້ມັນຈະມີໄອຄອນຂຶ້ນມາ ເຮົາຈະເລືອກເອົາໂຕນີ້ເນາະ ເພາະເປັນໂຕປິດ ເຕັກໂຕນີ້ ແລ້ວກົດໂອເຄ ແລ້ວກົດໂອເຄເລີຍກໍໄດ້ເນາະ ບໍ່ ແອັບພາຍກໍໄດ້. ນີ້ມັນຈະເປັນ ໂຕນີ້ມັນຈະອອກເປັນໂລໂກ້ໂຕນີ້ ເປັນໂລໂກ້ປິດ. ເຮົາລອງປິດເບິ່ງເດີ. ໂອ້ ປິດບໍ່ໄດ້ເນາະ ເພາະບັນທຶກຈໍຢູ່.